ໃນຮອບນີ້ດຽວຈະມາເທຣດໃຫ້ເບິ່ງເນາະ ໃນການເທຣດຕາມຈຸດກັບຕົວຂອງແທ່ງທຽນ ຫຼືວ່າຖານແນວຮັບແນວຕ້ານເນາະ ແລ້ວກະໃຊ້ເປັນສອງອິນດິເຄເຕີທີ່ເຮົາແນະນຳໄປເນາະ ເປັນ MACD ແລ້ວກະ Williams Factor ຢູ່ໃນແທ່ງທຽນນີ້ເລີຍເນາະ. ໃນການເທຣດໄບນາຣີນີ້ ບໍ່ໄດ້ມີແຕ່ເທັກນິກ ບໍ່ໄດ້ມີແຕ່ອິນດິເຄເຕີແຕ່ຢ່າງດຽວທີ່ຈະເຮັດໃຫ້ເຮົາມີກຳໄລເນາະ. ໜຶ່ງມາແມ່ນການບໍລິຫານທຶນ ຫຼັກໆເລີຍການບໍລິຫານເງິນເນາະ. ປັດຈຸບັນນີ້ເຮົາເທຣດໃນຮູບແບບເທຣດລາຄາເນາະ ເທຣດໄລຍະສັ້ນ ເທຣດລາຄາ ການບໍລິຫານເງິນ ການຄວບຄຸມອາລົມເປັນຫຼັກເລີຍເນາະ. ແລ້ວກະມື້ນີ້ເຮົາເທຣດຢູ່ໃນກາບຂອງໂດດຄອຍເດີ ກາບໂດດຄອຍເນາະ ສ່ວນຫຼາຍຈະເປັນໄຊເວເນາະ. ມາ ດຽວມາໃສ່ຖານແນວຕ້ານກ່ອນ. ໃນຊ່ວງນີ້ແທ່ງທຽນແລ່ນເປັນເທຣນຂາຂຶ້ນຂຶ້ນມາ ຮອດຈຸດນີ້ມີຈຸດສິ້ນສຸດຂອງແທ່ງທຽນເນາະ ໃສ່ຖານແນວຕ້ານໄວ້ເນາະ ແລ້ວກະໃສ່ຖານແນວຮັບໄວ້ທາງດ້ານລຸ່ມ. ເຮົາຈະເລີ່ມຕົ້ນທີ່ອໍເດີລະ 15 ຫຼຽນເນາະ ເລີ່ມຕົ້ນທີ່ອໍເດີລະ 15 ຫຼຽນ. ເຮົາຈະເດີນເທົ່າໃດກໍໄດ້ເນາະ ເພາະວ່າຂັ້ນຕ່ຳກະຢູ່ທີ່ 1 ຫຼຽນເນາະ ອອກບັນຊີຈິງຢູ່ທີ່ 1 ຫຼຽນ ຫຼືວ່າບັນຊີທົດລອງກະອອກຂັ້ນຕ່ຳຢູ່ທີ່ 1 ຫຼຽນ. ເຮົາຈະເດີນອໍເດີລະເທົ່າໃດກໍໄດ້ເນາະ ອັນນີ້ຂຶ້ນກັບເຮົາເລີຍເນາະ. ມື້ນີ້ຂ້ອຍເລີ່ມຕົ້ນທີ່ອໍເດີລະ 15 ຫຼຽນເນາະ. ການບໍລິຫານເງິນນີ້ສຳຄັນເນາະ ຖ້າວ່າເຮົາພາດ 15 ຫຼຽນນີ້ ເຮົາໄປຢູ່ 30 ເນາະ ພາດ 30 ໄປ 60 ພາດສາມໄມ້ແມ່ນເຮົາຈະຢຸດເນາະ. ຖ້າວ່າວິນນຳໄວ້ໄດ້ໄມ້ໜຶ່ງນີ້ ເຮົາຈະໄດ້ຕົ້ນທຶນ ແລະ ກຳໄລກັບຄືນມາ. ເບິ່ງອໍເດີແລກຂອງເຮົາ ຕາມຂາຍລົງມາເນາະ ອໍເດີນີ້ເນາະ 15 ຫຼຽນ ຍິງໄວ້ ສວຍງາມເນາະ ຖານແນວຮັບຍັງຢູ່ດ້ານລຸ່ມເນາະ. ແຕ່ວ່າໃນຊ່ວງນີ້ມີແທ່ງຂຽວເຂົ້າມາພັກຫຼາຍຢູ່ໃດ໋ເນາະ ເທຣນຂາລົງໃນຊ່ວງນີ້ແທ່ງຂຽວເຂົ້າມາພັກຫຼາຍຢູ່ເນາະ. ຖ້າວ່າວິນເຮົາຈະເຮັດແນວໃດເນາະ ໃນກໍລະນີທີ່ວິນການເດີນເງິນເດີ ເຮົາຈະເດີນ 15 ຄືເກົ່າເນາະ. ຖ້າວ່າເຮົາເລີ່ມຕົ້ນອໍເດີລະ 15 ເຮົາກະເດີນ 15 15 ໄປເລື້ອຍໆເນາະ. ເລີ່ມຕົ້ນອໍເດີລະ 1 ຫຼຽນ ເຮົາກະເດີນ 1 ຫຼຽນ 1 ຫຼຽນ. ຖ້າວ່າພາດ 1 ຫຼຽນ ເຮົາກະໄປ 2 ຫຼຽນ ພາດ 2 ຫຼຽນໄປ 4 ພາດ 4 ໄປ 8 ພາດໃນສາມໄມ້ ຫຼືວ່າສີ່ໄມ້ ແມ່ນໃຫ້ຢຸດສຳລັບການຄູນເງິນເນາະ. ເພາະວ່າເວລາທີ່ເຮົາຄູນເງິນນະ ເຮົາເດີນໄມ້ໃຫຍ່ ໄມ້ໃຫຍ່ໄປເລື້ອຍໆເດ້. ຖ້າວ່າເຮົາບໍ່ຢຸດ ເຮົາບໍ່ມີເປົ້າໝາຍໃນການຢຸດເນາະ ມີເທົ່າໃດເງິນຂອງເຮົາກໍຈະເບິດເນາະ. ສະນັ້ນ ສາມ ຫຼືວ່າສີ່ໄມ້ ຖ້າວ່າເຮົາພາດການລຽນຕິດ ແມ່ນໃຫ້ຢຸດສຳລັບການເດີນເງິນເນາະ. ອໍເດີນີ້ເຮົາຂາຍລົງມາອີກເນາະ ອໍເດີນີ້ຂາຍລົງມາອີກ 15 ຫຼຽນເນາະ ຍັງບໍ່ທັນພາດເນາະ ຍິງເປັນແດງໄວ້. ອຸ້ຍ ໂອເຄ ໄດ້ຢູ່ ຕອນນີ້ກຳໄລມາຢູ່ 28 ຫຼຽນເນາະ. ຕົ້ນທຶນຂອງເຮົາແມ່ນ 200 ບາດນີ້ເຮົາໄດ້ກຳໄລມາຢູ່ທີ່ 28 ຫຼຽນແລ້ວນະ. ເບິ່ງວ່າເຮົາຈະໄດ້ຮອດໃສເນາະ. ມື້ນີ້ເຂົ້າໄປພຽງແຕ່ສອງອໍເດີເນາະ ພຽງແຕ່ສອງອໍເດີ. ໃນຊ່ວງນີ້ຈະເອີ້ນວ່າເປັນເທຣນຂາລົງແທ້ຈິງ ມັນກະເອີ້ນບໍ່ໄດ້ເນາະ ເພາະວ່າມີແທ່ງຂຽວເຂົ້າມາສັບຫຼາຍ ເອີ້ນໄດ້ວ່າໃນຊ່ວງຕະຫຼາດໄຊເວເນາະ ອາດຈະເປັນໃນຊ່ວງຕະຫຼາດຂອງໄຊເວ. ແຕ່ວ່າເຮົາຍັງຂາຍໄວ້ກ່ອນເນາະ ເຮົາຍັງຂາຍໄວ້ກ່ອນ. ເປັນຫຍັງເຮົາຄືຂາຍເນາະ? ໃນຊ່ວງນີ້ MACD ເປັນແດງເນາະ ເສັ້ນສີຟ້າຢູ່ໃຕ້ເສັ້ນສີສົ້ມເນາະ MACD ເປັນແດງ. ເບິ່ງຈາກເທຣນໃນຊ່ວງນີ້ ມັນກະມີໂອກາດທີ່ວ່າຈະລົງມາຫາຖານແນວຮັບເນາະ ເພາະວ່າມັນຂຶ້ນໄປແລ້ວເດ້ ໃນຊ່ວງນີ້ເປັນເທຣນຂາຂຶ້ນ ຂຶ້ນໄປແລ້ວ ມີຈຸດສິ້ນສຸດ ເຮົາໃສ່ຖານແນວຕ້ານໄວ້. ຫຼັງຈາກນັ້ນແທ່ງທຽນເຄື່ອນທີ່ລົງມາ ເຮົາກໍຕາມຂາຍລົງມາເລີຍ ຈົນກວ່າຈະຮອດຖານແນວຮັບ ປັບເງິນເດີນຕາມລະບຽບຂອງເຮົາເລີຍເນາະ. ເບິ່ງອໍເດີທີສາມ ຈະວິນໄດ້ບໍ່? ໂອ້ຍ ລົງມາເປັນແດງງາມໆເລີຍ ເຟກທໍກໍສີຂຶ້ນຢູ່ໄດ໋ເນາະ ເຟກທໍສີຂຶ້ນຢູ່ ໄວ້ ສວຍງາມເນາະ. ເຮົາເລີ່ມຕົ້ນອໍເດີລະ 15 ຫຼຽນ 15 ຫຼຽນເນາະ ປັດຈຸບັນວິນມາສາມອໍເດີແລ້ວເນາະ ໄດ້ກຳໄລຢູ່ທີ່ 42 ເນາະ ກຳໄລ 42. ຖ້າວ່າເຮົາວິນ ເຮົາກະເດີນເງິນ 15 ຄືເກົ່າເນາະ ວິນເດີນເງິນ 15 ຄືເກົ່າ ແລ້ວກະເດີນຕາມລະບຽບຂອງເຮົາເນາະ. ເບິ່ງວ່າອໍເດີນີ້ເຮົາຈະໄປແນວໃດ? ຍັງມັກຂາຍຄືເກົ່າເນາະ ອໍເດີນີ້ແມ່ນເຮົາຍັງມັກຂາຍຄືເກົ່າ ເພາະວ່າໃນຊ່ວງນີ້ຍັງເປັນເທຣນຂາລົງຢູ່ ຕາມຂາຍເນາະ ຍັງເປັນເທຣນຂາລົງຢູ່. MACD ເນາະ MACD ນີ້ຍັງເປັນແດງນະ MACD ຍັງເປັນແດງ. ໃນຊ່ວງນີ້ແທ່ງທຽນຍັງບໍ່ຮອດຖານແນວຮັບ ຕາມຂາຍລົງມາອີກ ເດີນເງິນຕາມລະບຽບຂອງເຮົາ ອໍເດີລະ 15 ຫຼຽນເນາະ ມື້ນີ້. ຖ້າວ່າໃຜເດີນອໍເດີລະ 1 ຫຼຽນ ຫຼືວ່າ 2 ຫຼຽນ ກະເດີນຕາມນັ້ນເນາະ ໄດ້ກຳໄລຕາມເປົ້າແລ້ວກະພັກເນາະ. ຖ້າວ່າຂາດທຶນຕາມເປົ້າແລ້ວກະພັກ ຄວບຄຸມອາລົມໄປນຳ ພະຍາຍາມບໍ່ໃຫ້ອອກໄມ້ໃຫຍ່ເນາະ. ຍົກຕົວຢ່າງວ່າ ອໍເດີແລກເຮົາພາດຢູ່ 15 ຫຼຽນ ອໍເດີທີສອງເຮົາຄູນເຂົ້າໄປຢູ່ທີ່ 50 ຫຼຽນ ຫຼືວ່າ 100 ຫຼຽນ ອັນນີ້ມັນໂອເວີເກີນໄປເນາະ. ຖ້າວ່າມັນພາດແລ້ວ ເຮົາກະຄູນເຂົ້າໄປເລັກນ້ອຍກໍໄດ້ ເອົາຕົ້ນທຶນຕົວທີ່ເຮົາເສຍໄປໃນເມື່ອກ່ອນ ແລ້ວກະບວກກຳໄລກັບມາເລັກນ້ອຍເນາະ ບໍ່ໃຫ້ຄູນໄມ້ໃຫຍ່ຈົນເກີນໄປເນາະ. ຍົກຕົວຢ່າງວ່າມື້ນີ້ເຮົາມີຕົ້ນທຶນຢູ່ 200 ເນາະ ເຮົາມີຕົ້ນທຶນຢູ່ 200 ເຮົາເລີ່ມຕົ້ນອໍເດີລະ 15 ຫຼຽນ ຖ້າວ່າພາດ 15 ຫຼຽນ ເຮົາໄປອໍເດີທີ 200 ຫຼຽນນີ້ ຖ້າວ່າມັນບໍ່ວິນ ເຮົາຈະບໍ່ມີເງິນຄູນໃນອໍເດີຕໍ່ໄປເນາະ. ສະແດງວ່າເຮົາຈະເຫຼືອຢູ່ປະມານບໍ່ເຖິງ 100 ເນາະ. ຖ້າວ່າເຮົາ all in ໄປກະບໍ່ໄດ້ຕົ້ນທຶນກັບຄືນມາເນາະ. ຖ້າວ່າເຮົາອອກໄມ້ໃຫຍ່ຈົນເກີນໄປເນາະ ຖ້າວ່າເຮົາເລີ່ມຕົ້ນອໍເດີລະ 15 ອໍເດີທີສອງເຮົາໄປ 100 ມັນບໍ່ແມ່ນເນາະ ມັນຜິດຫຼັກສູດການເດີນເງິນເນາະ. ພາດ 15 ໄປ 30 ເນາະ ບໍ່ໃຫ້ອອກໄມ້ໃຫຍ່ກ່ອນຫັ້ນ. ໂອ້ຍ ເສຍດາຍ ອໍເດີເມື່ອກີ້ນີ້ບໍ່ໄດ້ຂາຍລົງມາຕໍ່ເນາະ. ຖ້າວ່າຂາຍລົງມາຕໍ່ນີ້ວິນອີກແລ້ວ ໃກ້ກັບຖານແນວຮັບພໍດີເລີຍ. ຖ້າວ່າໃກ້ກັບຖານແນວຮັບແນວນີ້ເນາະ ຕ້ອງລໍເບິ່ງໃນອໍເດີລໍຖ້າເນາະ ວ່າຈະທະລຸລົງມາບໍ່ເນາະ ເພາະວ່າໃນຈຸດນີ້ກໍເປັນຖານແນວຮັບໃນອະດີດທີ່ວ່າແຂງແຮງຢູ່ໄດ໋ເນາະ. ເບິ່ງວ່າຈະທະລຸບໍ່ເນາະ ຖ້າວ່າທະລຸແມ່ນໃຫ້ເຮົາຕາມຂາຍລົງມາເລີຍເນາະ ຖ້າວ່າບໍ່ທະລຸແມ່ນເຮົາຈະຊື້ກັບຄືນຂຶ້ນໄປ ແມ່ນເຮົາຈະຊື້ກັບຄືນຂຶ້ນໄປ. ລໍເບິ່ງປະມານ 3 ວິເນາະ MACD ເລີ່ມເປັນຂາວແລ້ວເນາະ MACD ເລີ່ມເປັນຂາວ ແທ່ງທຽນລໍຖ້າເປັນຂຽວຂຶ້ນກິນໜ້ອຍໜຶ່ງເນາະ. ອໍເດີນີ້ເຮົາຊື້ເດີ ອໍເດີນີ້ແມ່ນເຮົາຊື້ເນາະ ໃກ້ກັບຖານແນວຮັບທາງດ້ານລຸ່ມ ແມ່ນເຮົາຊື້ຂຶ້ນໄປ ເບິ່ງວ່າຈະວິນບໍ່. ຍັງຢູ່ທີ່ອໍເດີລະ 15 ຫຼຽນຄືເກົ່າເນາະ. ເມື່ອກ່ອນແມ່ນເຮົາເທຣດຕາມເທຣນຂາລົງ ຂາຍລົງມາວິນແບບງາມໆເລີຍ ສາມສີ່ອໍເດີເນາະ. ເບິ່ງອໍເດີນີ້ຈະຂຶ້ນເປັນຂຽວໄດ້ບໍ່ເນາະ ເຮົານຳຊື້ຂຶ້ນໄປ 15 ຫຼຽນເນາະ ຍັງຢູ່ທີ່ອໍເດີ 15 ຫຼຽນ. ເປັນຂຽວໄວ້ກ່ອນ ອຸ້ຍ ລົງມາເປັນແດງ. ຖ້າວ່າລົງມາເປັນແດງແນວນີ້ເນາະ ເຮົາຈະຄູນເງິນເຂົ້າໄປຕໍ່ເນາະ ເຮົາຈະຄູນເງິນເຂົ້າໄປຕໍ່ ເບິ່ງຖ້າວ່າເຮົາວິນແລ້ວເນາະ ເຮົາຈະໄດ້ຕົ້ນທຶນກັບຄືນມາບໍ່ເນາະ. ເມື່ອກີ້ນີ້ເຮົາໄດ້ເທົ່າໃດເກາະ 50 ປາຍເດ້ເນາະ ກຳໄລເຮົາ 250 ປາຍ. ມາ ອໍເດີນີ້ໄປຢູ່ທີ່ 30 ເນາະ. ໃນຊ່ວງນີ້ລົງມາໃກ້ກັບຖານແນວຮັບແລ້ວ ບໍ່ຂຶ້ນແລ້ວກໍບໍ່ລົງ ໜ້າຈະໄຊເວໃນຖານແນວຮັບ. ອຸ້ຍ ທະລຸໜ້ອຍໜຶ່ງ ແຕ່ວ່າບໍ່ທະລຸລະເນາະ ທະລຸໜ້ອຍໜຶ່ງກໍຢ່າມັນ. ເຮົາຈະຊື້ ອໍເດີນີ້ ຊື້ອີກບາດໜຶ່ງ. ເບິ່ງວ່າຈະວິນບໍ່. ອຸ້ຍ ອອກອໍເດີໄປແລ້ວກໍທະລຸແຮງຊ້ຳເນາະ ແນວອໍເດີລໍຖ້ານີ້ ຫຼຸດເສັ້ນລົງມາແຮງເກີນຢູ່ໄດ໋. ຖ້າວ່າມັນຈະເປັນໄຊເວນີ້ ອໍເດີນີ້ຈະຂຶ້ນເປັນຂຽວເດີ ຖ້າວ່າມັນຈະໄຊເວຢູ່ໃນຖານແນວຮັບເນຍ ມັນຈະສັບຂຽວສັບແດງຢູ່ບໍລິເວນນີ້. ຖ້າລົງມາເປັນແດງຍາວ ແມ່ນໃນຊ່ວງນັ້ນຈະເປັນເທຣນຂາລົງມາຕໍ່ເນາະ. ເບິ່ງວ່າຈະວິນບໍ່ ຖ້າວິນແລ້ວເຮົາຈະໄດ້ຕົ້ນທຶນກັບຄືນມາບໍ່ເນາະ ໃນການຄູນເງິນ. ເລັ່ງໄວ້ ຂຽວໄວ້ ສວຍງາມ ໄຊເວໃນຖານແນວຮັບພໍດີເນາະ ເຫັນບໍ່? ເມື່ອກີ້ນີ້ ຕົ້ນທຶນເຮົາແມ່ນກ່ອນທີ່ເຮົາຈະເສຍໄປຫັ້ນ 250 ປາຍເນາະ ເຮົາເທຣດມາເຫຼືອ 240 ເນາະ ເຮົາເທຣດເສຍໄມ້ໜຶ່ງ ແລ້ວເຮົາຄູນເງິນເຂົ້າໄປ ເຮົາໄດ້ມາຢູ່ທີ່ 270. ນີ້ຄືຂໍ້ດີຂອງການເດີນຄູນເງິນເນາະ. ຖ້າວ່າເຮົາວິນແລ້ວ ເຮົາເຮັດແນວໃດ? ວິນແລ້ວກັບມາເດີນ 15 ຫຼຽນຄືເກົ່າ ກັບມາເດີນ 15 ຫຼຽນຄືເກົ່າ. ດຽວອໍເດີນີ້ຈະຍັງມັກຊື້ຄືເກົ່າເນາະ ຈະຊື້ຂຶ້ນໄປຕໍ່ ຍັງມັກຊື້ຄືເກົ່າ ເພາະວ່າໃນຊ່ວງນີ້ອາດຈະເປັນໄຊເວໃນຖານແນວຮັບ ໃນຖານແນວຮັບໃນຊ່ວງນີ້ແຫຼະ ຖານແນວຮັບໃນຊ່ວງນີ້ໜ້າຈະເປັນໄຊເວ ເພາະວ່າໃນເມື່ອກ່ອນກໍຂຶ້ນແລ້ວກໍລົງເນາະ ຂຶ້ນແລ້ວກໍລົງ ແລ້ວກໍຕໍ່ມາຈະເປັນໄຊເວ ຕາມທີ່ຂ້ອຍບອກປະຈຳເລີຍເນາະ. ແທ່ງທຽນຈະມີສາມຮູບແບບ ຂຶ້ນ ລົງ ແລ້ວກໍໄຊເວເນາະ. ເບິ່ງໃນອະດີດຂຶ້ນແລ້ວ ແລ້ວກໍລົງແລ້ວ ໜ້າຈະໄຊເວຢູ່ໃນຈຸດນີ້ເນາະ. ເບິ່ງວ່າຈະວິນບໍ່ ອໍເດີນີ້ ເຮົານຳຊື້ຂຶ້ນໄປເນາະ. ອຸ້ຍ ລົງມາເປັນແດງ ລົງມາເປັນແດງເນາະ. ດຽວຈະຄູນເງິນເຂົ້າໄປຕໍ່ເນາະ. ເມື່ອກີ້ນີ້ເຮົາມີຢູ່ 270 ເນາະ ກຳໄລຂອງເຮົານີ້ 70 ຫຼຽນ. ດຽວອໍເດີນີ້ຄູນເງິນເຂົ້າໄປທີ່ 30 ພາດ 15 ຄູນເຂົ້າໄປ 30 ເບິ່ງວ່າຖ້າວິນແລ້ວເຮົາຈະໄດ້ຕົ້ນທຶນກັບຄືນມາ ແລະ ຈະໄດ້ກຳໄລບໍ່? ຂໍ້ດີຂອງການຄູນເງິນມັນຈະເປັນແບບໃດເນາະ? ລົງມາສາມແດງເລີຍ. ຖ້າວ່າລົງມາສາມແດງ ຍັງເປັນແດງໜ້ອຍແນວນີ້ ແມ່ນຂ້ອຍຈະຊື້ຂຶ້ນໄປອີກເນາະ. ມາ ຊື້ຂຶ້ນໄປອີກເລີຍ. ເປັນຫຍັງຂ້ອຍຄືຊື້ເນາະ? ຖ້າຫາກວ່າໃນຊ່ວງນີ້ຈະເປັນໄຊເວ ແມ່ນໃຫ້ຊື້ຂຶ້ນໄປເນາະ. ເປັນຫຍັງຄືຊື້? ເນື່ອງຈາກວ່າໃນຊ່ວງນີ້ລົງມາແລ້ວ ສາມແດງ ໜຶ່ງ ສອງ ສາມ ໝາຍຄວາມວ່າແຮງຂາຍເຂົ້າມາຫຼາຍ. ຖ້າວ່າຈະເປັນໄຊເວ ອໍເດີຕໍ່ໄປແມ່ນໃຫ້ເຮົາຊື້ ມັນຈະວິນຢູ່ໃນອໍເດີນີ້ເນາະ. ເພາະວ່າຕະຫຼາດໄຊເວເທຣດງ່າຍໆເນາະ ແຮງຊື້ເຂົ້າຫຼາຍແລະຂາຍ ແຮງຂາຍເຂົ້າມາຫຼາຍແລະເຮົາຊື້. ໃນຊ່ວງນີ້ຖືວ່າແຮງຂາຍເຂົ້າມາຫຼາຍແລ້ວ ສາມແທ່ງແດງ ເຮົາກໍຊື້ຂຶ້ນໄປຕໍ່. ເຫັນບໍ່? ຂຶ້ນໄປເປັນຂຽວງາມໆເລີຍ. ນີ້ຄືຕະຫຼາດໄຊເວ ຈຸດປ່ຽນຕະຫຼາດໄຊເວພໍດີເລີຍເນາະ ໃນປັດຈຸບັນນີ້. ເມື່ອກ່ອນແມ່ນຂຶ້ນລົງມາ ແລ້ວກະງາມໆ ແລ້ວກະມາໄຊເວຢູ່ໃນຈຸດນີ້ເນາະ. ເຮົາກໍເທຣດໃນຮູບແບບຂອງໄຊເວຕໍ່ໄປໄດ້ເລີຍ ຕາມທີ່ຂ້ອຍບອກເລີຍເນາະ. ຕະຫຼາດມີສາມຮູບແບບ ຂຶ້ນລົງ ແລ້ວກະໄຊເວເນາະ. ເຫັນບໍ່? ມາເບິ່ງເງິນຂອງເຮົາບາດນີ້. ຫວ່າງກີ້ນີ້ກ່ອນທີ່ເຮົາຈະເສຍ ເຮົາມີຢູ່ 270 ເນາະ. ເຮົາພາດໄປເຫຼືອຢູ່ 255 ເຮົາຄູນເງິນເນາະ ເຮົາຄູນເງິນ ສະແດງວ່າເຮົາໄດ້ກັບຄືນມາອີກ 284 ເຫັນບໍ່? ນີ້ຄືຂໍ້ດີຂອງການຄູນເງິນ, ແຕ່ວ່າມັນກໍມີຂໍ້ເສຍຄືກັນ. ເວລາທີ່ເຮົາຄູນເຂົ້າໄປຫຼາຍ, ຖ້າວ່າເຮົາພາດ, ເຮົາກໍຄວນມີເປົ້າໝາຍໃນການຢຸດເນາະ, ສາມ ຫຼືວ່າສີ່ອໍເດີ. ຖ້າວ່າເຮົາບໍ່ຢຸດ, ມັນກໍມີໂອກາດພອດແຕກໄປເນາະ. ມື້ນີ້ເທຣດບໍ່ດົນເນາະ, ເທຣດປະມານແປດເກົ້າອໍເດີເນາະ, ໄດ້ກຳໄລຢູ່ 84 ຫຼຽນເນາະ, ກຳໄລຢູ່ 84 ຫຼຽນ, ຕົ້ນທຶນຂອງເຮົາ 200 ຕອນນີ້ໄດ້ຢູ່ 284 ເຂົ້າໄປບໍ່ພໍຄາວເນາະ, ໄດ້ຢູ່ 84 ຫຼຽນ ກໍຖືວ່າ 2 ລ້ານປາຍນິດໆເນາະ ໃນຊ່ວງນີ້. ແຕ່ທີ່ສຳຄັນເນາະ ການເທຣດ ການລົງທຶນມີຄວາມສ່ຽງ. ສຳລັບໃຜທີ່ຈະເທຣດ ຕ້ອງສຶກສາໃຫ້ເຂົ້າໃຈກ່ອນຈຶ່ງເທຣດບັນຊີຈິງ ແລະ ເງິນທີ່ເອົາມາເທຣດຕ້ອງເປັນເງິນທີ່ເຮົາຍອມຮັບຄວາມສ່ຽງໄດ້ເນາະ. ຕາມທີ່ເຮົາຮູ້ ການເທຣດນີ້ມັນບໍ່ໄດ້ຕະຫຼອດ, ມັນມີໄດ້ມີເສຍ, ຢູ່ທີ່ວ່າເຮົາຈະມີເທັກນິກດີບໍ່, ເຮົາຈະມີວິທີການຄວບຄຸມອາລົມຂອງເຮົາບໍ່ ແລະ ເຮົາ ການເດີນເງິນນີ້ ເຮົາເດີນເງິນໄດ້ບໍ່? ເຮົາຕ້ອງມີວິທີການເດີນເງິນ. ເຮົາຈະເດີນແນວໃດກໍໄດ້ ຂໍແຕ່ມັນວິນ ແລະ ໃຫ້ມັນໄດ້ຕົ້ນທຶນກັບຄືນມາ ແລະ ໄດ້ກຳໄລກັບຄືນມາເລັກນ້ອຍ ຖ້າຫາກວ່າເຮົາພາດໃນອໍເດີກ່ອນເນາະ. ວ່າແຕ່ບໍ່ໃຫ້ອອກອໍເດີໃຫຍ່ຈົນເກີນໄປເນາະ, ອອກອໍເດີໃຫຍ່ຈົນເກີນໄປ ອໍເດີຕໍ່ໄປເຮົາຈະບໍ່ມີເງິນຄູນຕໍ່ໄປເນາະ. ສຳລັບຄລິບນີ້ຈະຝາກໄວ້ສ່ຳນີ້ເນາະທຸກຄົນເນາະ.